ດີເນາະ ສະບາຍດີທຸກທ່ານ ສະບາຍດີ FC ເພຈກູ້ໄພຊ່ວຍເຫຼືອ ແລະ ບັນເທົາທຸກເນາະ. ປັດຈຸບັນມີເຫດໄຟໄໝ້ຢູ່ບ້ານທ່າພະເນາະ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຕອນນີ້ທາງທີມງານຂອງໜ່ວຍກູ້ໄພເນາະ 1624 ແມ່ນມາຮອດແລ້ວ ແຕ່ວ່າລົດດັບເພີງແມ່ນຍັງບໍ່ທັນຮອດເນາະ ເພາະວ່າລົດດັບເພີງແມ່ນຍັງບໍ່ມາ ເພາະວ່າເຂດນີ້ລົດດັບເພີງຊິມີຢູ່ເມືອງ ແລ້ວກະຂອງນະຄອນຫຼວງເນາະ ກົມມາ. ແຕ່ວ່າປັດຈຸບັນນີ້ແມ່ນອ້າຍນ້ອງທີມງານໜ່ວຍກູ້ໄພ 1624 ເນາະ ເຂດ 2 ນີ້ເພິ່ນໄດ້ອອກມາກ່ອນແລ້ວ ປະຈຳການຢູ່ລໍຖ້າເນາະ ກຳລັງລົດດັບເພີງມາຢູ່ເນາະ ແຕ່ວ່າມັນຢູ່ຮ່ອມໃນເນາະ ເພາະວ່າເຫດເກີດນີ້ຢູ່ຮ່ອມໃນ ຢູ່ໃນຮ່ອມ. ຢູ່ໃນຮ່ອມເນາະ. ອັນນີ້ມັນກະແຕກຕາມເນາະ ໄຟກະກຳລັງໄໝ້ຢູ່ໃນ ແລ້ວກະໄຟກະແຕກຢູ່ຕາມສາຍ ເພາະວ່າມັນຊິຢູ່ຮ່ອມໂຕນີ້ເນາະ ຢູ່ຮ່ອມບ່ອນລົດກູ້ໄພຈອດຫັ້ນ ແລ້ວມັນມີຮ່ອມເຂົ້າໄປ ເຮືອນແມ່ນຫຼັງໃຫຍ່ພໍສົມຄວນເນາະ. ມາແລ້ວ ດັບເພີງມາແລ້ວເນາະ. ເຮົາຊິເບິ່ງວ່າລົດດັບເພີງໜ່ວຍງານໃດ. ໂອ້ຍ ບໍ່ແມ່ນເນາະ ຍັງລົດສຸກເສີນຂອງໜ່ວຍກູ້ໄພ 1623 ເນາະ ມາຮອດ. ອັນນີ້ດ້ວຍລົດກູ້ໄພຂອງ 1623 ມາຮອດ. ໄຟຂອງ 1623 ມາເນາະ ແຕ່ວ່າລົດດັບເພີງຍັງບໍ່ທັນໄດ້ມາ. ເບິ່ງເນາະ ນີ້ກໍຍັງບໍ່ທັນໄດ້ນະ ຄາດວ່າຢ້ານມັນລາມເນາະ. ດຽວພາວະນາໃຫ້ມັນຢ່າລາມ ເພາະວ່າຕອນນີ້ລົມກໍກຳລັງມາແຮງເນາະ ແຕ່ວ່າຝົນບໍ່ຕົກເນາະ. ຫວ່າງໜຶ່ງນີ້ກໍຄິດວ່າຝົນຊິຕົກ ຖ້າວ່າຝົນຕົກນີ້ກໍຄືຊິຊ່ວຍໄດ້ຫຼາຍ ແຕ່ວ່າອັນນີ້ຝົນບໍ່ຕົກເນາະ. ຜູ້ໃດເຂົ້າມາເບິ່ງກໍຊ່ວຍແຊ ແລ້ວກໍກົດໄລເປັນກຳລັງໃຈແດ່ເດີ. ແຕ່ວ່າບໍ່ເຫັນຄອມເມັນເນາະ ບໍ່ເຫັນຄອມເມັນຂຶ້ນ ບໍ່ຮູ້ວ່າເປັນນຳອັນນີ້ເຮົາບໍ່ ຫຼືວ່ານຳຫຍັງບໍ່ຮູ້ເນາະ. ແຕ່ວ່າຄອມເມັນມັນບໍ່ຂຶ້ນ. ໂອ້ຍ ໄຟມາຮອດພີ້ ຫ້າຫຼັງລະຫຼາຍ ໄຟປິວມາຮອດເຮົາພີ້ ຫ້າຫຼັງລະ ຫ້າຫຼັງລະບໍ່ ຫ້າຫຼັງລະ ມັນລາມເດ້ເນາະ. ປັດຈຸບັນນີ້ລົດດັບເພີງຍັງບໍ່ທັນມາຮອດຈັກຄັນບໍ່? ຫາຊິແຈ້ງ ຫາຊິມີຄົນແຈ້ງ ເພາະມັນໄວແຮງ. ເພາະວ່າ ຍັງບໍ່ໂທແຈ້ງຕັດຊັ້ນນະ. ໄຟຍັງບໍ່ຕັດ ເພາະມັນຍັງແຕກຢູ່ເດ້ ສາຍໄຟຍັງແຕກຢູ່. ເວລາບໍ່ຕ້ອງໄປໃກ້ນະ ລົດດັບເພີງເມືອງ ປົກກະຕິລົດດັບເພີງເມືອງມັນກໍຕ້ອງມາແລ້ວຫັ້ນນະ. ໄອ້ລົດດັບເພີງເມືອງໄປທາງໃດຫັ້ນນະ? ລົດດັບເພີງເມືອງກໍຢູ່ໃກ້ນີ້ເດ້ ຢູ່ເມືອງນີ້ໜ້າຈະຍັງບໍ່ທັນມາຮອດເນາະ. ອັນນີ້ໄຟກໍໄດ້ລາມໄປ. ເອົາ ເຈົ້າອັນນັ້ນ ເຈົ້າຢູ່ລົດນະ ລະວັງໃຫ້ນັ້ນນະ ສາວໃກ້ ຄຸນຈະຕ້ອງເຂົ້າທາງນີ້. ບໍ່ ຈະຍ່າງໄປເບິ່ງນະ. ບໍ່ ບໍ່ເຂົ້າ ບໍ່ໄປຮອດພຸ້ນ ຊິໄປເບິ່ງນີ້ຊື່ໆ. ມີແຕ່ເບິ່ງຈັບລົດໄວ້ ຄັນນັ້ນກໍຍ້າຍລົດ ຢ້ານລົດມັນດັບ. ຖ້າຢູ່ນີ້ເບິ່ງບັກປິດມັນປ່ຽນນັ້ນນະເນາະ. ແລ້ວເຮົາຊິພາໄປເບິ່ງໃກ້ກວ່ານີ້. ອັນນີ້ຢູ່ແຄມທາງເນາະ ອັນນີ້ແມ່ນຢູ່ແຄມທາງ. ເບິ່ງກໍອ້າຍນ້ອງຂອງພວກເຮົາກໍໜ້າຈະອອກມາສົມທົບເນາະ. ເດ້ ເຫັນຄອມເມັນມາແລ້ວ ມາແລ້ວເນາະ ໄດ້ຍິນສຽງລົດດັບເພີງມາແລ້ວ. ໄຟໄໝ້ຢູ່ບ້ານທ່າພະ ເມືອງຫາດຊາຍຟອງເດີ. ເຫັນດັບເພີງກາຍກີ້ນີ້ທາງວັດຈັນ ເຈົ້າ ມາແລ້ວເນາະ. ອັນນີ້ເນາະ ລົດຄາສິໂນເນາະ. ນີ້ໄຟກໍເລີ່ມມອດລົງແລ້ວເນາະ. ຕອນນີ້ລົດດັບເພີງກຳລັງມາແລ້ວ. ໄອ້ນ້ອງບັນເທົາທຸກບໍ່ທັນໄດ້ມາ ພໍດີມາແຕ່ສວນ. ພໍດີແອດມິນມາແຕ່ວຽກເນາະ ມາແຕ່ວຽກ ພໍດີຢູ່ໃກ້ໆເຂດທ່າພະນີ້ ກໍເລີຍວ່າມາໄລຟ໌ສົດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ຮ່ອມໂຕນີ້ເດີ ຮ່ອມໂຕນີ້. ອ້ອມຕົວນີ້ເຂົ້າໄປນີ້ ໄຟໄໝ້ຢູ່ນີ້ ເຮືອນນີ້ກໍໄກ ແຕ່ວ່າເຮືອນຕົວນີ້ກໍຢູ່ໄກແດ່. ລົດດັບເພີງ ນີ້ກໍອ້າຍນ້ອງກູ້ໄພເນາະ 1634 ມາຈຶ້ງກ່ອນ ມາວາງແຜນກ່ອນວ່າຊິຈັ່ງໃດເນາະ. ຢູ່ໃນເນາະ ຫ້ອມກະນ້ອຍເນາະ ຫ້ອມກະປະມານນີ້ ຫ້ອມກະນ້ອຍ ຄືຊິໄດ້ຕໍ່ສາຍກັນ ມາແລ້ວເນາະ ດັບເພີງມາແລ້ວ. ດຽວຊິມາເບິ່ງເນາະວ່າລົດດັບເພີງໜ່ວຍງານໃດຊິມາຮອດກ່ອນ ໜ່ວຍດັບເພີງຂອງ 1623 ເນາະ. ດັບເພີງຂອງໜ່ວຍກູ້ໄພ 1623 ມາຮອດເປັນຄັນແລກເນາະ. ອັນນີ້ກໍກຳລັງດັງໄມ້ຕື່ມ ໜ້າຈະເອົາລົດຄັນນ້ອຍນີ້ເຂົ້າເນາະ ເຂົ້າແລ້ວກໍຕໍ່ສີດກັນ. ໄຟຟ້າຍັງບໍ່ທັນມາເນາະ ໄຟຟ້າກໍໄດ້ ອັນນັ້ນລົດກໍຈັກໄປຈອດອີ່ຫຍັງຢູ່ຫັ້ນເນາະ. ຜູ້ເບິ່ງກໍຢາກເບິ່ງ ບໍ່ມີຄວາມປອດໄພ. ໄປແລ້ວຄັນໜຶ່ງ ມາແລ້ວ. ລົດຄັນນ້ອຍເນາະ ອັນນີ້ແມ່ນຄັນນ້ອຍຂອງໜ່ວຍກູ້ໄພ 1623 ຕົວນີ້ຈະເປັນຄັນນ້ອຍ ອັນນີ້ຂອງໜ່ວຍກູ້ໄພ 1623 ເນາະ ມາຮອດກ່ອນ ເປັນລົດດັບເພີງຈຸດດົງໂດກ. ໄຟກໍຍັງບໍ່ທັນຕັດ ແຮງເສົາໄຟຢູ່ຕົ້ນເຮົານີ້ຊະເນາະ. ເຮົາຊິຫຍັບອອກຈາກນີ້ກ່ອນ. ກະແຕກປຸບປັບປຸບປັບ ເບິ່ງແລ້ວຊິພາເຂົ້າໄປເບິ່ງໃກ້ໆອີກບາດໜຶ່ງເນາະ. ແອດມິນຊິພາເຂົ້າໄປເບິ່ງ ພວກໄຟຟ້ານີ້ແຫຼະຊ້າສຸດ. ກະບໍ່ອັນນັ້ນເນາະ ເພາະວ່າປົກກະຕິຄັນວ່າໃຫ້ເອົາແທ້ໆຫັ້ນ ແມ່ນຢາກໃຫ້ໄຟຟ້າຫັ້ນມີໂຟນີ້ເນາະ ເພາະວ່າຕຳຫຼວດຈະລາຈອນອີ່ຫຍັງກໍມີໂຟນີ້ນຳໜ່ວຍກູ້ໄພແລ້ວຫັ້ນນະ. ຢາກໃຫ້ໄຟຟ້າມີໂຟນີ້ ແລ້ວກໍມີໜ່ວຍໜຶ່ງເຂົ້າອັນສັນຍານກັບກູ້ໄພເຮົາຫັ້ນນະ ເວລາເກີດມີອີ່ຫຍັງໄຟໄໝ້ບໍ່ແຈ້ງລະ ມັນຈະໄດ້ຍິນຢູ່ໂຟນີ້ຫັ້ນນະເນາະ ແລ້ວມັນຊິອັນໄດ້ກັນເດ້ ເພາະວ່າທຸກໆໜ່ວຍງານມັນຕ້ອງອັນປະສານງານກ່ອນເນາະ. ໜຶ່ງ ຕຳຫຼວດຈະລາຈອນ ເວລາອອກອຸບັດຕິເຫດເນາະ ຈະລາຈອນ ຕຳຫຼວດດັບເພີງ ແລ້ວກະກູ້ໄພ ແລ້ວກະໄຟຟ້າເນາະ ມັນຕ້ອງເຮັດວຽກຮ່ວມກັນ ດີບໍ່ດີກັບປະກັນໄພພ້ອມເນາະ ເວລາມີເກີດອຸບັດຕິເຫດອີ່ຫຍັງຕ່າງໆນີ້ ເຂົ້າມາທາງໃນນີ້ມັນເປັນເຮືອນໄມ້ເນາະ ທຸກຄົນເຫັນບໍ່? ມັນຈະເປັນເຮືອນໄມ້. ໄຟໄໝ້ຢູ່ບ້ານທ່າພະ ເມືອງຫາດຊາຍຟອງເນາະ ແຕ່ເຮົາຂຽນຢູ່ໃນໄລຟ໌ສົດ ຈະຂຽນບອກວ່າຢູ່ເມືອງຫາດຊາຍຟອງເນາະ. ຖືກຕ້ອງເນາະ ຕິກສຸດທິດາ ເພິ່ນກໍຕ້ອງ ມັນຕ້ອງປະສານງານ ກໍຖືວ່າມາໄວພໍສົມຄວນເນາະ. ແຕ່ວ່າເບື້ອງຕົ້ນໄຟຟ້າບໍ່ຮູ້ວ່າຕັດໄຟແລ້ວບໍ່ເນາະ ເພາະວ່າຕອນແອດມິນກາຍມາ ໄຟຢູ່ຫຼັກເສົາໂຕນີ້ເນາະ ຍັງແຕກຕະລາມ ມາກໍເຮັດຫຍັງບໍ່ໄດ້ ເນາະ. ປະຊາຊົນກໍຫຼາຍຢູ່ບ້ານນີ້ ປະຊາຊົນຫຼາຍເນາະ. ອັນນີ້ແມ່ນເຄື່ອງ ເພິ່ນຂົນເຄື່ອງອອກມາ. ໂອ້ ອັນນີ້ແມ່ນເຄື່ອງເຮືອນເນາະ ອັນນີ້ແມ່ນຫ້ອມ ອັນນີ້ເຄື່ອງເຮືອນຂອງເພິ່ນຂົນອອກມາ ຕ້ອງໄດ້ເບິ່ງຊ່ອຍກັນເນາະ ເຄື່ອງເຮືອນກໍໄດ້. ນີ້ຍັງດຶງສາຍຢູ່ເນາະ ອ້າຍນ້ອງໜ່ວຍກູ້ໄພ 163 ກໍກຳລັງດຶງອຸປະກອນດຶງສາຍ ເພື່ອຈະກຽມສີດເນາະ. ໜ້າຈະເປັນເຮືອນທາງເທິງ ທາງເທິງໄມ້ທາງລຸ່ມດິນເນາະ ຕາມທີ່ເຮົາເບິ່ງນີ້ເປັນເຮືອນທາງເທິງໄມ້ທາງລຸ່ມດິນ. ເຂດນີ້ສ່ວນຫຼາຍເປັນເຮືອນເກົ່າ ເປັນເຮືອນເກົ່າສະໄໝກ່ອນເນາະ ເຮືອນເກົ່າສະໄໝກ່ອນ. ທາງຕົວນີ້ເປັນເຮືອນທາງເທິງໄມ້ທາງລຸ່ມດິນ ມັນຈະລາມມາໃສ່ຫຼັງນີ້ເນາະ. ຕາມແອດມິນໄດ້ມາແລ້ວເຫັນເຂົາວ່າລາມປະມານຫ້າຫຼັງຄາເຮືອນ. ດກະຢັບຊ້າເນາະ. ໄຟກຳລັງຈັດການສີດເນາະ. ດຽວແອດມິນຊິພາຍ່າງເຂົ້າໄປເບິ່ງຂ້າງຫຼັງ. ລັດກ່ອນ ຫວ່າງແອດມິນມາໄຟໂຕຍັງແຕກຢູ່. ດັບບໍ່ເດ? ນີ້ກະໜ້າຈະສີດປະຄອງໄວ້ເນາະ ເພາະວ່າລົດຄັນນີ້ມັນຈະມີນ້ຳປະມານບໍ່ເກີນ 3 ແມັດກ້ອນເນາະ. ໜ້າຈະບໍ່ເກີນ 3 ແມັດກ້ອນ ມັນຈະໄດ້ສີດຄຶງໄວ້ໄດ້ໜ້ອຍ ບໍ່ສາມາດທີ່ສີດບາດດຽວລະເບິດເນາະ. ມັນຈະສີດໂຕຫຼັງທີ່ບໍ່ໄໝ້ກ່ອນ ຈະສີດປ້ອງກັນ ແລ້ວກະສີດຫຼັງທີ່ບໍ່ທັນໄໝ້ ເພາະວ່າໂຕທີ່ມັນໄໝ້ຫັ້ນມັນກະໄໝ້ໄປແດ່ແລ້ວ ເຮົາຈະຕ້ອງໄດ້ສີດປ້ອງກັນຫຼັງທີ່ບໍ່ທັນໄໝ້ກ່ອນເນາະ ແລ້ວຫຼັງຈາກນັ້ນຄ່ອຍຊິສີດດັບຕໍ່ຫຼັງທີ່ມັນໄໝ້. ບ້ານທ່າພະເດີ ນາຍກັນນ້ອຍ ບ້ານທ່າພະ ເມືອງຫາດຊາຍຟອງ ມາໄວໆແດ່ເດີ ບຸນເຫຼືອ ສີໄຊແກ້ວ ເພາະວ່າລາມຫຼາຍຫຼັງ. ເພາະວ່າຕອນນີ້ມີແຕ່ລົດ 1663 ເນາະ ຄັນນ້ອຍເຂົ້າມາທາງໃນ ຄັນນ້ອຍເຂົ້າມາທາງໃນນີ້ເນາະ ເຂົ້າມາຈ້ຳກັບບ່ອນໄຟໄໝ້ນີ້ເລີຍ. ຄັນນ້ອຍຄາດວ່າສີດອີກບໍ່ເກີນປະມານ 10 ນາທີ ນ້ຳໜ້າຈະເບິດເນາະ ສີດອີກບໍ່ເກີນ 10 ນາທີ ນ້ຳໜ້າຈະໝົດເນາະ. ຮອດໜອງແຫ້ວແລ້ວບໍ່? ອ້າວ ເລັ່ງ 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 ເພາະວ່າມັນລາມມາຫຼັງນີ້ ລາມໄປຫຼັງນັ້ນຕື່ມອີກຫຼາຍ ເພາະວ່າລົດຄັນໜຶ່ງຂອງ 63 ໜ້າຈະເຂົ້າມານີ້ ອີກຄັນໜຶ່ງໜ້າຈະເປັນລົດເມືອງ ລົດເມືອງໜ້າຈະຕໍ່ສາຍເຂົ້າມາທາງນັ້ນ ເພາະວ່າເຫັນຫວ່າງໜຶ່ງນີ້ມາສອງຄັນ ແຕ່ບໍ່ຮູ້ວ່າຢູ່ເບື້ອງນັ້ນມັນເປັນຮ່ອມບໍ່ເນາະ. ຖ້າເບື້ອງນັ້ນມັນເປັນຮ່ອມ ແລ້ວກະມັນ ອາ ທີນີ້ ເພາະວ່າລົດຄັນນ້ອຍມັນຈະສີດໄດ້ໜ້ອຍດຽວ ປະມານ 10 ນາທີກະເບິດນ້ຳ. ຕ້ອງຖ້າຄັນໃຫຍ່ມາເດີ ຄັນໃຫຍ່ໄວໆເດີ. ໂອ້ ຄັນໃຫຍ່ມາສອງຄັນລະ ລຸຍ ລຸຍ ລຸຍ. ໜ້າຈະລົງມາທາງນີ້ ຮ່ອມນີ້ນ້ອຍຫຼາຍເດີ ຕ້ອງໄດ້ຕີວົງຫຼາຍໆເຂົ້າມາ. ຮອດນີ້ສາມາດເຂົ້າໄດ້ເນາະ ມາຈອດຢູ່ໃນນີ້ກະໄດ້ ໜ້າຈະມາຈອດຢູ່ໃນນີ້ກະໄດ້ ແລ້ວກະສີດຂ້າມໄປ. ດຽວນີ້ມັນກຳລັງລາມໄປຫຼັງນັ້ນລະເດີ ລາມໄປຫຼັງນັ້ນ ແຕ່ວ່ານ້ຳນີ້ໜ້າຈະເບິດແລ້ວ ເພາະວ່າສີດໄປປະມານ 5 ນາທີລະ ແຕ່ວ່າສາມາດປ້ອງກັນຫຼັງນີ້ໄວ້ແລ້ວ. ດຽວຊິຄ່ອຍໆສີດປະຄອງເນາະ ຄັນນ້ອຍໜ້າຈະຄ່ອຍໆສີດປະຄອງ ແຕ່ວ່າປ້ອງກັນເຮືອນຫຼັງນ້ອຍນີ້ໄດ້ແລ້ວ. ອັນນີ້ກຳລັງຄ່ອຍເລີ່ມເຂົ້າຫຼັງທີ່ມັນໄໝ້. ຫຼັງນີ້ໜ້າຈະເປັນທາງເທິງໄໝ້ ທາງລຸ່ມດິນເນາະ ແຕ່ຫຼັງນັ້ນເປັນເຮືອນຊັ້ນດຽວ. ເພາະວ່ານີ້ວັນສິນເນາະ ມື້ນີ້ 1 ຄ່ຳ. ຢູ່ທ່າພະເດີ ເມືອງຫາດຊາຍຟອງເດີ ຢູ່ທ່າພະ ຂຽນຢູ່ໜ້າໂພສ ຢູ່ທ່າພະເດີ ໃຜເຂົ້າມາເບິ່ງກະໃຫ້ກຳລັງໃຈເນາະ ອ້າຍນ້ອງໜ່ວຍກູ້ໄພ ບໍ່ວ່າຈະເປັນທີມງານໃດກໍຕາມເນາະ ແມ່ນມີອຸດົມການດຽວກັນ ກູ້ໄພຄືກັນ ແລ້ວກໍຊ່ວຍເຫຼືອສັງຄົມຄືກັນ. ສະນັ້ນ ເປັນກຳລັງໃຈເນາະ ໃຫ້ທຸກໆໜ່ວຍງານເນາະ ຫຼາຍມາຍຸງມາຍ່າງນີ້ກະ ໃຜເຂົ້າມາກະກົດໄລກົດແຊເປັນກຳລັງໃຈໃຫ້ແດ່ເດີ. ຜູ້ໃດໃຈດີກະສົ່ງດາວໃຫ້ແດ່ເດີ ສົ່ງດາວ ເພື່ອເປັນກຳລັງໃຈໃຫ້ອ້າຍນ້ອງທີມງານເນາະ. ຕອນນີ້ລົດ ເຫັນອ້າຍນ້ອງ 628 ເນາະ ກະເຫັນວ່າລົດມາສອງຄັນ ຕອນນີ້ຮອດແຖວໜອງແຫ້ວ ປັດຈຸບັນນີ້ກະແມ່ນຈະໜ້າຈະຮອດຂົວມິດຕະພາບແລ້ວເນາະ. ຄາດວ່າອີກປະມານບໍ່ເກີນ 10 ນາທີກະຊິຮອດຈຸດເກີດເຫດ ເພາະວ່າລົດດັບເພີງຂອງ 163 ນີ້ຄັນນ້ອຍເນາະ ມັນເປັນລົດ ເຂົາເອີ້ນວ່າເປັນລົດອຸປະກອນ ມີນ້ຳຈຳກັດເນາະ. ປັດຈຸບັນນີ້ຕ້ອງໄດ້ຕໍ່ ຕ້ອງໄດ້ເອົາຄັນໃຫຍ່ມາ ເອົາຄັນໃຫຍ່ມາເພື່ອມາຕໍ່ແລ້ວມາສີດເນາະ ເພາະວ່າຖັງນ້ຳກະຊິໜ້ອຍດຽວ ຕາມທຸກຄົນເຫັນເນາະ. ນັ້ນຕ້ອງໄດ້ ຂໍຄວາມສະໜັບສະໜູນເນາະ ຈາກລົດຄັນໃຫຍ່ລະ ຈຶ່ງຊິມາຄວບຄຸມໂຕນີ້ໄດ້ເນາະ. ໂຕຄັນນ້ອຍມານີ້ກະແມ່ນສີດຄວບຄຸມເຮືອນຫຼັງນີ້ເນາະ. ຫຼັງນີ້ໄຄແຕ່ວ່າມັນບໍ່ທັນລາມມາຮອດເຮືອນຫຼັງໄມ້ນີ້ເນາະ ເພາະວ່າໂຕນີ້ກະເປັນຫຼັງໄມ້ ທາງໜ້າຫັ້ນກະເປັນຫຼັງໄມ້. ອັນນີ້ສ່ວນຫຼາຍເປັນເຮືອນຫຼັງໄມ້ ມັນກະເລີຍໄໝ້ໄວເນາະ. ປັດຈຸບັນນີ້ນ້ຳໜ້າຈະເບິດລະ ແຕ່ວ່າກະປ້ອງກັນເຮືອນຫຼັງນີ້ໄວ້ໄດ້ເນາະ. ເນາະ ຝາກກຳລັງໃຈນີ້ ພາວະນາໃຫ້ລົດມາເນາະ. ສູ້ໆເດີ ຂອບໃຈຫຼາຍໆ. ໄໝ້ຫ້າຫຼັງເນາະ ສົມພານ ໄດ້ຍິນຂ່າວວ່າຫ້າຫຼັງ ແຕ່ວ່າເຮົາເຂົ້າມານີ້ເຫັນສອງສາມຫຼັງ ສີ່ຫຼັງລະ. ມັນໜ້າຈະຕໍ່ຫຼັງນັ້ນໄປເນາະ ມັນໜ້າຈະຕໍ່ຫຼັງນັ້ນໄປ ເພາະວ່າຍັງໄຟໄໝ້ແຮງຢູ່. ໜ້າຈະຜ່ານນະ ປະມານສີ່ຫ້າຫຼັງ ຕາມທີ່ປະຊາຊົນເວົ້າເນາະ. ອັນນີ້ຈະເປັນເລົ້າເຂົ້າເນາະ. ໂອ້ ຂາຍແຕ່ບໍ່ໄໝ້ເລົ້າເຂົ້າ. ອັນນີ້ກະດີແຕ່ວ່າທີມງານ 163 ມາຮອດ ແລ້ວກະປະຄອງເນາະ ປະຄອງ ສີດນ້ຳປະຄອງປ້ອງກັນເຮືອນຫຼັງໜຶ່ງໄວ້ໄດ້ ແຕ່ວ່າເບິ່ງຫຼັງຄາຫັ້ນກະເລີ່ມຊິລາມມາເນາະ. ດຽວພາວະນາຫາກັນອີກປະມານບໍ່ເກີນ 10 ນາທີເນາະ ລົດດັບເພີງຂອງອ້າຍນ້ອງທີມງານ 628 ໜ້າຈະມາຮອດມາເຖິງເນາະ ເພາະວ່າໜ້າຈະກາຍທ່າເດື່ອມາແລ້ວໃນປັດຈຸບັນນີ້ເນາະ. ນ້ຳປະປາກັບ ບໍ່ມາບໍ່ເນາະ ນີ້ ແຕ່ວ່າເພິ່ນພາກັນເອົານ້ຳປະປາສີດກ່ອນໜ້າເລີຍເນາະ. ເຮືອນຕິດກັນແມ່ນລະ ເຮືອນຕິດກັນຫຼາຍເລີຍ. ຫຼັງນີ້ກໍເປັນຫຼັງໃໝ່ອີກ ດີແຕ່ບໍ່ລາມມາໃສ່ຫຼັງນີ້ເນາະ ເພາະວ່າຊ່ວງບາງທີນີ້ລົມກຳລັງພັດແຮງ. ກຳລັງໃຈໃຫ້ຄັບ ວິຊຽນ ທີ່ຄຸນ ອາກາດຮ້ອນແລ້ວ ຮ້ອນບໍ່ແລ້ວ ໄຟໄໝ້ອີກ ຂໍໃຫ້ດັບໄວໆ. ແມ່ນແລ້ວເຈົ້າ ປກສ ເມືອງຫາດ ຄືວ່າມີລົດດັບເພີງຢູ່ ບໍ່ແມ່ນ ລົດ ປກສ ເມືອງຫາດ ໜ້າຈະມາຮອດແລ້ວເນາະ ແຕ່ວ່າໜ້າຈະຢູ່ເບື້ອງນັ້ນ ໜ້າຈະຢູ່ເບື້ອງນັ້ນ ເພາະວ່າເຫັນເຂົ້າມາບາງກີ້ເຫັນວ່າມັນມີສອງຫ້ອມ ມີສອງຫ້ອມ ແລ້ວ 163 ເຂົ້າມາຫ້ອມນີ້ ແຕ່ວ່າອີກຄັນໜຶ່ງບໍ່ຮູ້ວ່າເຂົ້າຫ້ອມນັ້ນບໍ່ເນາະ ເພາະວ່າມັນໄໝ້ຕໍ່ໆໄປໃນເບື້ອງນັ້ນພ້ອມເນາະ. ແຕ່ວ່າແອດມິນເຂົ້າມາຈຸດນີ້ເນາະ ທາງກໍຄ່ອນຂ້າງແຄບແດ່. ນີ້ກໍກຽມສາຍໄວ້ເນາະ ທາງນີ້ກຽມສາຍໄວ້ຕໍ່ກັບລົດດັບເພີງອີກຄັນໜຶ່ງທີ່ຈະມາຕໍ່ ເພາະວ່າຫ້ອມນີ້ມັນເປັນຫ້ອມນ້ອຍ ບາງທີລົດດັບເພີງໃຫຍ່ອາດຈະຄ່ອນຂ້າງ ບາງເທື່ອກໍຊິເຂົ້າບໍ່ໄດ້ເນາະ. ສະນັ້ນກໍກຽມສາຍ ທາງນີ້ໄດ້ກຽມສາຍໄວ້ຕໍ່ກັນເນາະ ກຽມສາຍໄວ້ໃຫ້ລົດດັບເພີງຄັນໃຫຍ່ເຂົ້າມາສີດເນາະ. ໄໝ້ຢູ່ເນາະ ນີ້ກໍໄໝ້ຢູ່ ຫຼັງພຸ້ນກໍຍັງໄໝ້ຢູ່. ຂໍໃຫ້ທຸກຄົນປອດໄພ ຂອບໃຈທຸກທ່ານ. ຂໍເປັນກຳລັງໃຈທຸກຄົນເດີ. ໄຟກໍຍັງແຕກຢູ່ ຕຸບຕັບຕຸບຕັບຢູ່. ຕໍ່ກັນ ດຽວຄັນນັ້ນມາແລ້ວກໍສຽບຕໍ່ກັນ. ແມ່ນລະ ຄັນນັ້ນມາສຽບຕໍ່ກັນ. ມາໄໝ້ເຮືອນຫຼັງໃດກ່ອນ? ຫຼັງນີ້ກ່ອນຫວາ? ເພິ່ນຍັງບໍ່ຮູ້ເນາະ ໄໝ້ຫຼັງໃດກ່ອນ. ໜ້າຈະເປັນເຮືອນສອງຊັ້ນ. ຂ້າງໃນຫັ້ນມີອີກຫຼັງໜຶ່ງອີກເດ້ນະ ເຮືອນຜູ້ນ້ອຍແປັບຫັ້ນນະ ຂ້າງຫຼັງ. ມັນເຮືອນຕໍ່ກັນເນາະ ໂຕນີ້ກໍຫຼັງໜຶ່ງຕ່າງຫາກ ໂຕນັ້ນກໍຫຼັງໜຶ່ງຕ່າງຫາກ. ເຮືອນຈະຕິດໆກັນເລີຍ ພໍແຕ່ຄົນຍ່າງເນາະ. ເຮືອນຕິດໆກັນ ພໍແຕ່ຄົນຍ່າງ ຊິມີແຕ່ຍາດຕິພີ່ນ້ອງກັນເນາະ ເລີຍວ່າພໍຈະມີຄົນຍ່າງ. ໂຕນີ້ກໍເລີ່ມຊິຢາກລາມຢູ່ຫຼັງຄາແລ້ວ ແຕ່ວ່ານີ້ ແຕ່ວ່າລົດດັບເພີງມາຮອດກ່ອນເນາະ ແຕ່ວ່າໄໝ້ ໜ້າຈະໄໝ້ເຂົ້າໃນລະ. ສອງຫຼັງສາມຫຼັງນີ້ ແບ່ງຕູ້ລຸນຢູ່ ເປັນເຮືອນໄມ້. ຫຼັງ ຕອນນີ້ກໍລໍຖ້າເນາະ ລໍຖ້າລົດດັບເພີງມາຕື່ມເນາະ. ຕອນນັ້ນກໍກຳລັງຄ່ອຍໄໝ້ ເພາະວ່ານ້ຳຄັນທີ່ມາກ່ອນນີ້ເປັນຄັນນ້ອຍ ນີ້ແມ່ນເບິດເນາະ. ຕອນນີ້ກໍເຫັນເພິ່ນກໍກຳລັງຕໍ່ສາຍອອກໄປ ຕໍ່ສາຍອອກໄປທາງນອກ. ຕໍ່ສາຍເນາະ ເພາະວ່າຊິເອົາສາຍໂຕນີ້ສຸບໃສ່ລົດຄັນນີ້ ທີ່ສຸບໃສ່ລົດຄັນນີ້. ມາແລ້ວເນາະ ມາແລ້ວ ມາແລ້ວ ມາແລ້ວເນາະ ນີ້ ດັບເພີງມາແລ້ວເນາະ. ໂອ້ ອັນນີ້ກໍຈະແມ່ນລົດຄັນ ເບິ່ງເນາະວ່າແມ່ນລົດຄັນໃຫຍ່ບໍ່. ອັນນີ້ໜ້າຈະເປັນ ໂອ້ ເປັນລົດຂອງໜ່ວຍງານໃດ ທີ່ເປັນແມ່ນລົດຂອງ 1628 ບໍ່ເນາະ ຫຼືວ່າຂອງເມືອງ. ເຮົາກໍມາເບິ່ງນຳກັນ. ທາງກໍພໍດີລົມລົດກັບເສົາໄຟຟ້າຢູ່ສອງຂ້າງເລີຍ. ແລ້ວເນາະ ໂອ້ ອັນນີ້ກໍເປັນລົດດັບເພີງເນາະ. ອັນນີ້ກໍເປັນລົດດັບເພີງຂອງ 1623 ຄືກັນເນາະ ແຕ່ວ່າເປັນຂອງຈຸດໜອງໄຮ. ຕົວນີ້ກໍເປັນລົດດັບເພີງຂອງ 1623 ຄັນນ້ອຍຄືກັນ ແຕ່ວ່າເປັນຂອງຈຸດໜອງໄຮເນາະ. ຄັນທີ່ມາຮອດທຳອິດລະແມ່ນເປັນຂອງດົງໂດກ. ຄັນທີສອງນີ້ລະແມ່ນເປັນຂອງຈຸດໜອງໄຮ. ຍັງເປັນໜ່ວຍກູ້ໄພ 1623 ເນາະ ທີ່ມາຮອດເປັນທີມແລກໆ ແຕ່ວ່າທີມງານກູ້ໄພຫັ້ນທີ່ມາຈຶ່ງກ່ອນຄັນແລກໆ ກໍຄືແມ່ນຂອງໜ່ວຍກູ້ໄພ 1624 ເນາະ ກູ້ໄພນະຄອນຫຼວງ. ຈາກນັ້ນກໍຕາມດ້ວຍລົດດັບເພີງຂອງໜ່ວຍກູ້ໄພມູນນິທິຊ່ວຍເຫຼືອຄົນທຸກຍາກເນາະ. ໂຄສົກສຽງຫວານ ນ້ຳຕານເອັຟ ເຈົ້າ ອັນເຫດເກີດຢູ່ບ້ານທ່າພະ ເມືອງຫາດຊາຍຟອງເດີ ນະຄອນຫຼວງວຽງຈັນ. ຕໍ່ຊຽງຄວນມາເນາະ ກາຍວ່າຊຽງຄວນມາ ຊິແມ່ນບ້ານທ່າພະ ກ່ອນຮອດທາງເຂົ້າບ້ານໜອງໂພງເນາະ ເສັ້ນທາງໄປນາລ້ອງ. ປັດຈຸບັນນີ້ ຄ່າວໆ ຕ່ຳໆ ນີ້ໄໝ້ໄປແລ້ວຈຳນວນສີ່ຫຼັງຄາເຮືອນເນາະ ໄໝ້ໄປສີ່ຫຼັງຄາເຮືອນ. ໂຕນີ້ກະທຳອິດກໍກຳລັງທາງໜ້ານີ້ກະເກືອບໄໝ້ໄປແລ້ວເນາະ ແຕ່ວ່າທາງລົດດັບເພີງມາຮອດກ່ອນ ລະແມ່ນສີດປ້ອງກັນໄວ້ໄດ້ເນາະ. ຕອນນີ້ກະຄ່ອນຂ້າງລຳລາມ. ປັດຈຸບັນນີ້ລົດດັບເພີງກະມາຮອດຈຳນວນສອງຄັນເນາະ ຂອງໜ່ວຍກູ້ໄພ 1623 ທັງຈຸດດົງໂດກ ແລ້ວກະຈຸດໜອງໄຮ ເພາະວ່າມາຄັນແລກກ່ອນລະເປັນຄັນນ້ອຍເນາະ ນ້ຳກະເບິດ ເບິດ. ບາດນີ້ຊິມາອີກຄັນໃໝ່ເນາະ. ອັນນີ້ເພິ່ນກໍຊິເຂົ້າໄປຄົ້ນເຄື່ອງເພິ່ນເນາະ ເພິ່ນກໍອອກກ່ອງ ອັນຕ້ອງປອດໄພໄວ້ກ່ອນເນາະ ໃຫ້ເພິ່ນອອກມາ ເພາະວ່າເວລາເຮົາສີດນ້ຳໄປ ບາງນ້ຳມັນທະລຸໄປ ທະລຸໄປແລ້ວມັນຊິຖືກຫຼັງຄາ ແລ້ວມັນຊິຖະຫຼົ່ມເນາະ. ແຕ່ວ່າປະຊາຊົນບາງຄົນເຂົາເຈົ້າຈະບໍ່ຮູ້ເນາະ ຄວາມອັນຕະລາຍ ເຂົາເຈົ້າຢ້ານແຕ່ວ່າເຄື່ອງເຂົາເຈົ້າຊິເສຍຫຍັງເຮົາກໍບໍ່ຮູ້ເນາະ. ຮູ້ແຕ່ວ່າເວລາສີດນ້ຳໃສ່ປັບນີ້ ມັນສາມາດເກີດແບບເຫດບໍ່ຄາດຄິດໄວ້ເນາະ. ບາງເທື່ອນ້ຳໄປຖືກຫຼັງຄາບໍ ຫຼັງຄາລຸ ເພາະວ່າສີດນ້ຳນີ້ນ້ຳແຮງເດ້ເນາະ ນ້ຳລົດດັບເພີງນີ້ແຮງ ບາງເທື່ອສີດຫຼັງຄາທະລຸໂລດເດ້ເນາະ. ສ່ຳກະບົກກະເບື້ອງນີ້ສີດ ຕັ້ງໃຈສີດໃສ່ນີ້ແມ່ນລຸ. ມາອີກແລ້ວເນາະ ຄັນໜຶ່ງມາອີກແລ້ວ ໜ້າຈະເປັນລົດຄັນໃຫຍ່ ໜ້າຈະເປັນລົດດັບເພີງຄັນໃຫຍ່. ຄົນເບິ່ງກໍຫຼາຍເນາະ ບໍ່ຄ່ອຍຢາກຫຼີກ ປະຊາຊົນລາວ ຄົນເບິ່ງລາວມຸງກໍຫຼາຍເນາະ ຄົນເບິ່ງກໍຕ້ອງໄກເຕີບຢູ່ເນາະ ກວ່າຈະໄປຮອດພຸ້ນ. ແມ່ນເຈົ້າ ໄກເດ້ ລົດດົງໂດກກໍແລ່ນມາໄກ ໜອງໄຮກໍແລ່ນມາໄກ ແຮ່ງລົດຄັນໃຫຍ່ຂອງກູ້ໄພ 1628 ແຮ່ງໄກເນາະ ຢູ່ດົງປ່າແລບ ດົງປ່າແລບ ລະແຮ່ງລົດດັບເພີງຂອງພະແນກມອດໄຟເນາະ ແຮ່ງຢູ່ໃສ ແຖວດອນແດງພຸ້ນເນາະ ພະແນກມອດໄຟແຮ່ງຢູ່ດອນແດງ. ຢູ່ໃກ້ສຸດນີ້ກໍແມ່ນດົງໂດກນີ້ແຫຼະ ຖືວ່າໃກ້ສຸດລະ ທີ່ແລ່ນມາຮອດກ່ອນ ແລ້ວກໍໜອງໄຮເນາະ ຕາມມາດ້ວຍ 1628 ອັນນີ້ກະລົດນ້ຳຂອງ 1624 ເນາະ ກະແລ່ນມາຮອດແລ້ວເປັນທີ່ຮຽບຮ້ອຍ. ລົດດັບເພີງຂອງ 1624 ກະແລ່ນມາສົມທົບກັນ. ປັດຈຸບັນນີ້ຢູ່ທາງໃນນີ້ມີສາມຄັນເນາະ ຂອງໜ່ວຍກູ້ໄພ 163 ສອງຄັນ ແລ້ວກະໜ່ວຍກູ້ໄພ 1624 ອີກຄັນໜຶ່ງ. ປັດຈຸບັນນີ້ກະກຳລັງສີດເນາະ ໜ້າຈະສີ່ຫຼັງ ຫຼັງທີຫ້າກັບໜ້າຈະຫຼັງນີ້ເນາະ ສີ່ຫຼັງຫ້າຫຼັງປະມານນີ້ນະເຈົ້າ. ຖ້າພະແຖວໃດ ແຖວວັດຊຽງຄວນພີ້ເດີ ເສັ້ນທາງມານາງລ້ອງ ກາຍຊຽງຄວນ ຊຽງຄວນ ແລ້ວກະທ່າພະເນາະ ແມ່ນບໍ່? ແມ່ນລະ ແທງຊຽງຄວນ ທ່າມ່ວງ ທ່າເດື່ອ ທ່າມ່ວງ ຊຽງຄວນ ທ່າພະ ອີ່ຫຍັງນີ້ແຫຼະ ມານີ້ແຫຼະ ແຖວທ່າພະເດີ ທ່າພະ ແຖວທ່າມ່ວງ ແຖວວັດຊຽງຄວນເດີ ໃກ້ໆກັບວັດຊຽງຄວນ ຕິດວັດຊຽງຄວນນີ້ແຫຼະ. ສາເຫດນີ້ຍັງບໍ່ຮູ້ເນາະ ໄໝ້ຍ້ອນຫຍັງ ກະຊິແມ່ນໄຟລັດວົງຈອນບໍ່ໄດ້. ບາງທີແອດມິນກະໄດ້ຖາມຂ້າງເຮືອນແລ້ວວ່າໄໝ້ຢູ່ຫຼັງໃດກ່ອນ ເຂົາເຈົ້າກະບໍ່ຮູ້ເນາະ ວ່າໄຟແຕກບໍ່ອີ່ຫຍັງ ກະເພິ່ນຍັງບໍ່ຮູ້ ເພາະວ່າກົງເຕີໄຟກະຢູ່ນອກທີ່ເບິດເນາະ. ໂຕໄຟ ເບິ່ງຈາກກົງເຕີໄຟແລ້ວ ໂອ້ ເຮືອນຫຼາຍຫຼັງ ກົງເຕີເປັນສິບເນາະຢູ່ນີ້. ບ້ານທ່າພະເນາະ ບໍ່ແມ່ນທ່ານາເດີ ຕຸ້ຍສາຍພິນທະບູນ ບ້ານທ່ານາລະຢູ່ທາງບໍ່ໂອພຸ້ນເນາະ ອັນນີ້ແມ່ນຢູ່ທ່າພະ ບ້ານທ່າພະ ເມືອງຫາດຊາຍຟອງເດີ. ແລ້ວດຽວແອດມິນຊິຄອມເມັນຂຽນ ແລ້ວກະປັກໝຸດໄວ້ໃຫ້ເດີ ແຕ່ລະຄອມເມັນຢູ່ໃສລະເນາະ ຄືຄອມເມັນຢູ່ໃສ ບໍ່ເຫັນບ່ອນຄອມເມັນຊ້ຳ ບໍ່ເຫັນຮອດບ່ອນຄອມເມັນເນາະ. ຊິຄອມເມັນແບບໃຫ້ກະບໍ່ເຫັນ. ອັນນີ້ລົດດັບເພີງແມ່ນມາຮອດຫຼາຍຄັນແລ້ວເນາະ ທັງຂອງ 1623 ຢູ່ໜອງໄຮ 1623 ດົງໂດກ. ດົງໂດກ ແລ້ວກະ 1624 624 ເນາະ. ນີ້ລົດດັບເພີງຂອງ 1624 ເດີ ລົດ 1628 ກໍມາຮອດລະ. ສະບາຍດີ. ເອົ້າ ມາຮອດທີ່ລະ. ໂອ້ຍ ມາສວນແລ້ວ ມາແລ້ວ ພໍດີເຫັນ ມາແວ່. ນີ້ແມ່ນປະທານກູ້ໄພ 1624 ເນາະ ທ່ານລຳເງິນ ວົງພະຈັນ. ຕອນນີ້ລົດ 1628 ກຳລັງເຂົ້າມາເນາະ ບໍ່ຮູ້ວ່າຊິເຂົ້າໄດ້ບໍ່. 1628 ມາຮອດແລ້ວເນາະ ມີຄັນໃຫຍ່ ຄັນໃຫຍ່ຈະເຂົ້າມາເນາະ ເພາະວ່າຢູ່ໃນນີ້ຈະມີແຕ່ຄັນນ້ອຍ ນີ້ຈະມີແຕ່ຄັນນ້ອຍ ແລ້ວບັດນີ້ຄັນໃຫຍ່ ຄັນໃຫຍ່ກຳລັງເຂົ້າມາ. ໃຫຍ່ກຳລັງເຂົ້າມາ. ນີ້ໜ່ວຍກູ້ໄພນະຄອນຫຼວງ 624 ເນາະ ລົດດັບເພີງເພິ່ນຫາກະເຮັດແລ້ວໃໝ່ໆ ສາຍກະສາຍໃໝ່ເນາະ ສາຍໃໝ່ສາຍງາມ. 24 ມາຮອດກະຈັດການສີດນ້ຳເນາະ ປະທານລຳເງິນ ວົງພະຈັນ 624 ດີເນາະ ເຮືອນຫຼັງນີ້ບໍ່ລາມ. ວ້າວ ຂໍແຮງງານໄປຫາມຕູ້ຍັບເຂົ້າໄປໄດ້ໄໝ? ເປັນທາງບຸກເບີກໄປ. ແປດ ມາຮອດເປັນທີ່ຮຽບຮ້ອຍເນາະ ລົດອັນນີ້ 1628 ຈະເປັນຄັນໃຫຍ່. ແປດ ຈະເປັນຄັນໃຫຍ່ເນາະ ມາແລ້ວ. ແມ່ນລະ ຕົວນີ້ເລີຍ ຊິປັກໝຸດ ປັກໝຸດຮຽບຮ້ອຍເນາະ. 628 628 ມາຮອດແລ້ວເນາະ ແຕ່ວ່າຄັນໃຫຍ່ ຄັນໃຫຍ່ມາຮອດແລ້ວ. ໄໝ້ເຮືອນເດີເຈົ້າ ໄໝ້ເຮືອນ ໄຟໄໝ້ເຮືອນເນາະ ໄຟ ໄໝ້ເຮືອນເດີ ໄຟໄໝ້ເຮືອນຈຳນວນສີ່ຫ້າຫຼັງຄາເຮືອນນີ້ແຫຼະເຈົ້າ. ໄຟກຳລັງໄໝ້ເຮືອນປະມານສີ່ຫ້າຫຼັງຄາເຮືອນເນາະ ເຮືອນສອງຊັ້ນ ທາງເທິງໄມ້ແນວນີ້ແຫຼະ ທາງລຸ່ມດິນ ແລ້ວກະມີເຮືອນດິນແດ່ ເຮືອນໄມ້ປົນກັນຫຼາຍ. ອັນນີ້ກະດັບເພີງມາຮອດຫຼາຍຄັນແລ້ວເນາະ ໄຟກະເລີ່ມດັບລົງເປັນທີ່ຮຽບຮ້ອຍແລ້ວ. ດຽວແອດມິນຊິພາເຂົ້າໄປເບິ່ງ. ໂອເຄເນາະ ຖືວ່າປັດຈຸບັນນີ້ກະໜ້າຈະເລີ່ມຄວບຄຸມໄຟໄວ້ໄດ້ແລ້ວເນາະ ໜ້າຈະເລີ່ມຄວບຄຸມໄຟໄວ້ໄດ້ແລ້ວ. ທີ່ລົດຄັນໃຫຍ່ຂອງສ່ອງແສງມາກະຊິສູບນ້ຳໃສ່ເນາະ ບັດນີ້ຊິເອົາຈາກລົດຄັນໃຫຍ່ສູບໃສ່ຄັນນ້ອຍ ເພາະວ່າຄັນນ້ອຍຢູ່ໃນ ແລ້ວກະໃຫ້ຄັນນ້ອຍສີດອອກໄປ. ໂອເຄເນາະ ດຽວແອດມິນນີ້ຊິໄປກ່ອນເນາະ. ນ້ຳໄປເດີ ໄປແຮງເຕີບນະ. ເດ້ ເຂົາກາຍມາຮອດແລ້ວຫວາ? ສະບາຍດີຫົວໜ້າ. ສະບາຍດີ ສະບາຍດີ. ມາລະ ມາ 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 ຊິເມືອກ່ອນ. ອາແດັບເຕີຕໍ່ ອາແດັບເຕີຕໍ່ໄວ້. ແອດມິນນີ້ຊິໄປກ່ອນແລ້ວເນາະ ໃຫ້ເດັກນ້ອຍມາໄລ່ຕໍ່. ນີ້ນະ ນີ້ນະ ອາແດັບເຕີຢູ່ໃສ? ອາແດັບເຕີນະ ຜູ້ນີ້ເຫັນຢູ່ໃນອາແດັບເຕີນະ. ນີ້ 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 ອັນນີ້ກໍແມ່ນແມ່ມາຫຍັງເນາະ. ເຫັນແລ້ວ ອາແດັບເຕີນະ ຖາມບັກຈານ ມຸງເອົາໄວ້ຄັນໃດ? ບອກມັນໄວ້ຄັນນີ້ນະ. ແອດມິນຊິກັບບ້ານກ່ອນເນາະ ນ້ອງເຮົາມາແລ້ວເນາະ ນ້ອງກໍບໍ່ຈື່ຮອດຫົວໜ້າ ຍ່າງກາຍກັນທ່ວນ ເພາະວ່າຄົນມັນຊຸນລະວຸນຫຼາຍເນາະ ນ້ອງເຮົາເອງກໍບໍ່ຈື່. ຈັກແມ່ນຫອມຫຍັງບໍ່ຮູ້ເນາະ ມັນຫອມນ້ອຍໆນະ ມັນບໍ່ມີຫອມ. ດຽວເບິ່ງກ່ອນເດີ ວ່າເຂົາຂຽນໃສ່ຫອມຫຍັງ. ບ້ານທ່າພະຮ່ອມ 14 ໄປແຍກໆໄດ້ແລ້ວຫວາ? ບ້ານທ່າພະຮ່ອມ 14 ເດີ ຮ່ອມ 14. ເຕັມເນາະ ລົດກູ້ໄພ ລົດດັບເພີງ ລົດອີ່ຫຍັງຕ່າງໆ ຄົນກໍເຕັມເນາະ. ບ້ານບຸນທາດຫຼວງ ນີ້ມັນຄົນເຕັມເບິດ. ລົດກູ້ໄພນີ້ກໍຫຼາຍຄັນ. ເໝືອນລົດຄາເນາະ ນີ້ລົດຂອງເມືອງ ໜ້າຈະຄາ. ລົດຄາເນາະ ນີ້ລົດດັບເພີງຢູ່ຂ້າງໃນນີ້ກໍມີເນາະ ຂ້າງໃນນີ້ກໍລົດດັບເພີງ ຄາ ແລ້ວວ່າລົດດັບເພີງ. ໂອ້ ລົດແກ່ດິນ ລົດແກ່ດິນເນາະ ດຽວຈະເອົາລົດແກ່ດິນອອກ. ແອດມິນຊິເມືອກ່ອນເດີ ບາດນີ້ນະ ດຽວໃຫ້ອ້າຍນ້ອງເຮົາມາຕໍ່ເນາະ ອ້າຍນ້ອງເຮົາຮອດລະ ດຽວແອດມິນໄປກ່ອນເດີ. ສະບາຍດີ. ໄລ່ຕໍ່ຈາກເຂົາມາແລ້ວ.